ສະບາຍດີ ມື້ນີ້ຢູ່ກັບຊ່ອງດໍລາເຕ້. ກໍສະບາຍດີເນາະ ມື້ນີ້ກໍຈະມາຣີແອັກຊັນອີກແລ້ວ. ເປັນເພງ ຈະອອກເພງສະໄຕແນວເສົ້າໆໜ້ອຍໜຶ່ງ ຈະເປັນເພງຂອງ ເລັກຊາເຣນ. ຖ້າອ່ານຜິດອ່ານຖືກກໍຂໍໂທດຂໍອະໄພເດີ. ເປັນເພງຂອງ ເລັກຊາເຣນ ເພງມີຊື່ວ່າ ຜິດຕັ້ງແຕ່ເລີ່ມ ວົງເລັບ ຊູ້ຮັກ. ຖ້າຂຽນອອກມາເປັນຄຳວ່າຊູ້ຮັກແນວນີ້ກໍຕ້ອງແບບຮັກສາມເສົ້າຢູ່ແລ້ວ. ເພື່ອບໍ່ເປັນການເສຍເວລາເນາະ ຜູ້ໃດທີ່ຜ່ານເຂົ້າມາ ຝາກກົດໄລ ກົດຊັບສະໄຄຣບ໌ ກົດກະດິ່ງ ກົດຕິດຕາມໄວ້ ເພື່ອຈະບໍ່ພາດຂ່າວສານໃໝ່ໆຂອງພວກເຮົາ. ຈາກນັ້ນເຮົາຟັງໄປພ້ອມກັນເລີຍ Let's go. ໂອ້ ພະເຈົ້າ ໂອ້ ຄລິບ ເປີດຄລິບມາກໍເຈີແນວນີ້ເລີຍ. ແມ່ນຂ້ອຍນີ້ຂ້ອຍທົນບໍ່ໄດ້ແທ້ໆເດ້ ຄັນເຫັນແນວນັ້ນນະ. ບອກເລີຍວ່າແບບຟີລຂາດຈັງຫວະນັ້ນເລີຍ. ຕອນເຫັນ ຄຳວ່າເຫັນແນວນີ້ນະ ອໍ ທັງເສຍໃຈທັງມາຄົບຖ້ວນເລີຍ ບອກສ່ຳນີ້ເລີຍ. ເອົາງ່າຍໆ ແບບຄ້າຍໆ ແບບຜູ້ຊາຍຄົນນີ້ແບບຍິງກໍໄດ້ຊາຍກໍໄດ້ຊີ້ນະ ແບບເລື່ອງຄວາມຮັກ ຍິງກໍໄດ້ຊາຍກໍໄດ້. ໂອ້ ຕັ້ງກ້ອງອີກ ເບິ່ງຊົງໜ້າຈະຊົງແບບອັນນັ້ນແນ່ນອນແຫຼະ ຕ້ອງເກັບໄວ້ ບໍ່ກໍແບບຕ້ອງ ໂອ້ໂຫ. ຄວາມຈິງແບບເປີດເຜີຍອອກມາທັງໝົດເລີຍ. ກໍຈົບໄປແລ້ວເນາະ ເພງຜິດຕັ້ງແຕ່ເລີ່ມ ຊູ້ຮັກ ວົງເລັບ ຊູ້ຮັກ. ຖ້າຢູ່ຈຸດໆນັ້ນທີ່ວ່າແບບມີຮັກສາມເສົ້ານະ ແມ່ນໃຜໃຜກໍບໍ່ຢາກຢູ່. ເອົາຕາມເນື້ອເພງແບບ ເອົາฉัນອອກໄປຈາກຄວາມສຳພັນນີ້ສັກທີ. ກໍແບບຄວາມສຳພັນທີ່ວ່າແບບຄົນຄົນດຽວທີ່ວ່າຮັກໄດ້ຊາຍກໍໄດ້ນະ ຮັກຊາຍກໍໄດ້ ຮັກຍິງກໍໄດ້ ຈາກ MV ຂອງເພງນີ້. ມັນໃຜໆກໍຢູ່ບໍ່ໄດ້. ເອົາງ່າຍໆ ກໍແບບຜູ້ຊາຍຄົນໜຶ່ງທີ່ແບບຮັກຊາຍກໍໄດ້ ຍິງກໍໄດ້ ແຕ່ວ່າລາວບໍ່ເຄີຍແບບຄິດເຖິງຄວາມຮູ້ສຶກຂອງຝ່າຍຊາຍ ຫຼືວ່າຝ່າຍຍິງເລີຍ ວ່າແບບຝ່າຍຜູ້ຍິງລາວຈະຄິດແນວໃດ ຖ້າແຟນຂອງຕົວເອງໄປມີຊູ້ເນາະ. ກໍຄືແບບຝ່າຍຜູ້ຊາຍກໍຄືກັນ ໜ້າຈະຄິດແນວນີ້ຄືກັນ. ສຸດທ້າຍກໍເຈັບນຳກັນທັງສາມ. ມັນກໍຕ້ອງມີແບບຝ່າຍໃດຝ່າຍໜຶ່ງທີ່ຕ້ອງໄດ້ໄປຮັກກັນແທ້ໆແຫຼະ ແຕ່ຕ້ອງມີຄົນໜຶ່ງທີ່ວ່າຕ້ອງເຈັບປວດທີ່ສຸດ. ອັນນີ້ເວົ້າຈາກປະສົບການຕົວຈິງທີ່ເຄີຍເຈີມາ. ບອກເລີຍວ່າຜູ້ໃດທີ່ຫາເຈີກັບເຫດການແບບນີ້ມາ ຫຼືວ່າເຈີແບບຮັກຊຳເສົ້າແບບນີ້ມາ, ຟັງເພງນີ້ບອກເລີຍວ່າເສົ້າແນ່ນອນ, ຮັບປະກັນ 100%. ບາງເທື່ອໄດ້ໄຫ້ໄປນຳເພງເລີຍຊ້ຳກໍໄດ້. ສ່ວນຜູ້ໃດຢາກຟັງເພງນີ້ເນາະ ກໍສາມາດເສີດເຂົ້າໄປໃນຢູທູບໄດ້ເລີຍເນາະ. ເພງມີຊື່ວ່າ ຜິດຕັ້ງແຕ່ເລີ່ມ ວົງເລັບ ຊູ້ລັກເນາະ ຫຼືວ່າພິມໄປຕັ້ງແຕ່ເລີ່ມກໍໄດ້ ຜິດຕັ້ງແຕ່ເລີ່ມນະ ກໍສາມາດເຫັນຄືກັນ ຫຼືວ່າ ເລັກຊາເຣນ ເລັກຊາເຣນ ອ່ານຖືກອ່ານຜິດ ຂໍໂທດຂໍອະໄພຫຼາຍໆ. ກໍໜ້າຈະເຫັນຄືກັນເນາະ. ເພງນີ້ເອົາໄປເລີຍ 100 ຄະແນນເນາະ ເພາະວ່າຍອມຮັບວ່າເລື່ອງຄວາມເສົ້າກັບເນື້ອເພງນີ້ ບອກເລີຍວ່າເວົ້າຖືກຕົງປະເດັນທີ່ສຸດເລີຍ. ເອົາງ່າຍໆ ແບບຄ້າຍໆ ແບບເວົ້າອອກມາຈາກຄວາມຈິງ. ສ່ວນຜູ້ໃດທີ່ຜ່ານເຂົ້າມາ ກໍຝາກກົດໄລ ກົດ Subscribe ກົດກະດິ່ງ ກົດຕິດຕາມໄວ້ ເພື່ອຈະບໍ່ພາດຂ່າວສານໃໝ່ໆຂອງພວກເຮົາ. ມື້ນີ້ກໍຂໍຕົວລາໄປກ່ອນເດີ ເຈີກັນໃໝ່ຄລິບໜ້າ ບາຍບາຍ.